ມື້ນີ້ວັນນີ້ຊ່າງເພິ່ນບໍ່ມາເດີພີ່ນ້ອງເດີ ມື້ນີ້ກໍໄດ້ເນາະ ເພິ່ນບໍ່ໄດ້ມາເຮັດມື້ນີ້ ເພິ່ນຢຸດ ເພາະວ່າມື້ເຊົ້ານີ້ນະມາຢູ່ ມື້ເຊົ້ານີ້ນະເນາະ ພີ່ນ້ອງເນາະ ມາຢູ່ ແຕ່ວ່າເພິ່ນຟ້າວເມືອເບິ່ງເນາະ ໃນເລື່ອງຂອງທາງຜູ້ຊ່ວຍເນາະ ຫຼືວ່າເມຍຊ່າງພຸດເພິ່ນຫັ້ນແຫຼະ ພີ່ນ້ອງເອີຍ. ເກີດເຫດການບໍ່ຄາດຄິດຫັ້ນແຫຼະເນາະ ກັບທາງຜູ້ຊ່ວຍ ເວົ້າໄປເວົ້າມາກໍຄິດເຫັນຮອດພາບທີ່ວ່າເຄີຍເວົ້າເຄີຍວ່ານຳກັນພຸ້ນແຫຼະ ພີ່ນ້ອງເອີຍເນາະ. ເລື່ອງນີ້ກໍເສົ້າສະຫຼົດໃຈ ຖືວ່າເປັນເລື່ອງເສົ້າ ມາຫາບ່າວຄຳຫຼ້າມື້ນີ້ກໍໄດ້ ຄົນໄປວົງໆເນາະ ພີ່ນ້ອງເນາະ ເຈັບເປັນເອັນອຸ່ນຍັງວ່າພໍໄຄຫັ້ນນະ ຍ້ອນຫຍັງກໍມີແຕ່ວ່າເຮົາຟັງເບິ່ງທາງຊ່າງແກ້ວວ່າເກີດຈາກຫຍັງເນາະ ພີ່ນ້ອງເນາະ ຜູ້ໃດເປັນຄົນເຮັດ ວ່າຊັ້ນຫັ້ນນະ FC ລໍລຸ້ນລໍຊົມເບິ່ງໄປນຳກັນເນາະ ພິຈາລະນາເບິ່ງໄປນຳກັນ ພີ່ນ້ອງເອີຍ ເລື່ອງລາວນີ້ກໍໄດ້. ພໍ່ແມ່ພີ່ນ້ອງເອີຍ ເປີດພາບມາອີກມື້ນີ້ ພົບກັບທາງບ່າວຈິດ ອຸທຸມພອນ J2 ເດີ ພໍ່ແມ່ພີ່ນ້ອງເດີ ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ມື້ນີ້ວັນນີ້ຊ່າງເພິ່ນບໍ່ມາເດີພີ່ນ້ອງເດີ ມື້ນີ້ກໍໄດ້ເນາະ ເພິ່ນບໍ່ໄດ້ມາເຮັດມື້ນີ້ ເພິ່ນຢຸດ ເພາະວ່າມື້ເຊົ້ານີ້ນະມາຢູ່ ມື້ເຊົ້ານີ້ນະເນາະ ພີ່ນ້ອງເນາະ ມາຢູ່ ແຕ່ວ່າເພິ່ນຟ້າວເມືອເບິ່ງເນາະ ໃນເລື່ອງຂອງທາງຜູ້ຊ່ວຍເນາະ ຫຼືວ່າເມຍຊ່າງພຸດເພິ່ນຫັ້ນແຫຼະ ພີ່ນ້ອງເອີຍ. ເກີດເຫດການບໍ່ຄາດຄິດຫັ້ນແຫຼະເນາະ ກັບທາງຜູ້ຊ່ວຍ ເວົ້າໄປເວົ້າມາກໍຄິດເຫັນຮອດພາບທີ່ວ່າເຄີຍເວົ້າເຄີຍວ່ານຳກັນພຸ້ນແຫຼະ ພີ່ນ້ອງເອີຍເນາະ. ເລື່ອງນີ້ກໍເສົ້າສະຫຼົດໃຈ ຖືວ່າເປັນເລື່ອງເສົ້າ ມາຫາບ່າວຄຳຫຼ້າມື້ນີ້ກໍໄດ້ ຄົນໄປວົງໆເນາະ ພີ່ນ້ອງເນາະ ເຈັບເປັນເອັນອຸ່ນຍັງວ່າພໍໄຄຫັ້ນນະ ແຕ່ວ່າບ່າວຈິດກໍໄປເບິ່ງແລ້ວມື້ເຊົ້ານີ້ ກໍເລີຍ ເອົ້າ ເຮົາກໍໄປເບິ່ງສະຖານະການມັນ ແລ້ວກະເຮົາເບິ່ງໄປເບິ່ງມາກໍ ມັນຂຶ້ນຢູ່ກັບວຽກຕຳຫຼວດ ວຽກທະຫານເພິ່ນເນາະ ພີ່ນ້ອງເນາະ. ເຮົາກໍບໍ່ໄດ້ໄປຢູ່ນຳ ພີ່ນ້ອງເອີຍເນາະ ເພາະວ່າເພິ່ນບໍ່ໃຫ້ເຂົ້າໄປເດ້ ໃຜກໍບໍ່ໃຫ້ເຂົ້າໄປ ເພິ່ນຍັງພິສູດບໍ່ໄດ້ເດີພີ່ນ້ອງເດີເນາະ ຍັງພິສູດບໍ່ໄດ້ ເບິດໃນຄົນໃນໝູ່ບ້ານນະ ເຂົ້າໄດ້ແຕ່ທາງອັນນ່າ ຊ່າງພຸດຜູ້ດຽວເນາະ ພີ່ນ້ອງເນາະ. ເພິ່ນກໍຖາມຫັ້ນແຫຼະ ຖາມຫັ້ນແຫຼະ ສອບປາກຄຳ ຄືວ່າແນ່ຫັ້ນແຫຼະ ພີ່ນ້ອງເອີຍເນາະ. ກໍເປັນອັນນັ້ນເດ້ພີ່ນ້ອງເອີຍ ບໍ່ແມ່ນດອກເຈັບໄຂ້ໄດ້ພະຍາດເຈັບໂຊນະ ບໍ່ແມ່ນ ຢ້ານເກີດຄາດຕະກຳຫັ້ນແຫຼະ ເພາະວ່າເປັນອັນນ່າ ມີແຕ່ເລືອດເນາະ ຢູ່ອັນນ່າ ເຮືອນລາວນະ ປັກໄຟກະໝຸ່ນນັ້ນແຫຼະ ພີ່ນ້ອງເອີຍເນາະ. ຕອນນີ້ກໍຍັງບໍ່ຈັກສາເຫດວ່າມັນເປັນຍ້ອນຫຍັງ ກໍມີແຕ່ວ່າເຮົາຟັງເບິ່ງທາງຊ່າງແກ້ວວ່າເກີດຈາກຫຍັງເນາະ ພີ່ນ້ອງເນາະ ຜູ້ໃດເປັນຄົນເຮັດ ວ່າຊັ້ນຫັ້ນນະ FC ລໍລຸ້ນລໍຊົມເບິ່ງໄປນຳກັນເນາະ ພິຈາລະນາເບິ່ງໄປນຳກັນ ພີ່ນ້ອງເອີຍ ເລື່ອງລາວນີ້ກໍໄດ້. ແດດແທ້ອັນນີ້ ພີ່ນ້ອງເນາະ ແດດຈ້າໆເລີຍ. ນີ້ເດ້ ເຮືອນຂອງທາງບ່າວຄຳຫຼ້າ ໄດ້ຕັ້ງຂຶ້ນແລ້ວ ພີ່ນ້ອງເອີຍເນາະ ໄດ້ເອົາມາກໍ່ອີກ. ໂອ້ ບັດນີ້ເພິ່ນກໍຊິເທຄານເດ້ ພີ່ນ້ອງເອີຍ ບາດນີ້ກໍໄດ້ ກໍ່ຂຶ້ນກ້ອນໜຶ່ງແລ້ວກໍເທຄານແບບນີ້ນະ ພີ່ນ້ອງເອີຍເນາະ. ແຕ່ວ່າທາງບ່າວຄຳຫຼ້າກໍຄືເວົ້າແນ່ຫັ້ນແຫຼະ ມາເບິ່ງມື້ນີ້ ພີ່ນ້ອງເອີຍເນາະ ມາເບິ່ງທາງບ່າວຄຳຫຼ້າມາເຮັດອັນນ່າຄູມັນແກ້ວ. ປາດໂທ້ ດົນເດືອເນາະ ທາງບ່າວຄຳຫຼ້າເຮົາ ທາງຢູທູບເດີ ບ່າວຄຳຫຼ້າເດີ ສະບາຍດີ ສະບາຍດີ. ມັນແກ້ວແບບໃດ? ໃຈຫຍັງເກາະ? ໃຈໄຂ່ບໍ່? ໂອ້ ໃຈອິດກັບໃຈໄຂ່ເນາະ. ເຈົ້າວ່າອັນໃດແຊບບໍ່ ຄຳຫຼ້າ? ຄືກັນບໍ່? ກໍຄືກັນເດ້ເນາະ. ກໍແຊບ ແຊບຄົນລະແບບບໍ່? ແມ່ນບໍ່? ໃຈໄຂ່ນະ. ອໍ ໃຈໄຂ່ມັນຊິມີລົດຫວານໆນີ້. ຮະ? ກິນອັນໃດກໍໄດ້. ເອົາຕັດໃບຫຍ້າຂິວມາຮອງພື້ນ ແລ້ວກໍສີດດິນໃສ່ ສີດດິນໃສ່ອີກ ໃຫ້ມັນດິນໂຄ້ງ. ໂອ້ ສູດ ມັນບອກສູດ ກົກເທີນນີ້ເດ້. ເອົາ ສຸດແລ້ວແຕ່ບ່າວຄຳຫຼ້າ ແລ້ວກໍຍ່ອງໃສ່ໂລດ. ໂອ້ ຫຼາຍເຕີບຢູ່ດອກ ຄັນເອົາມາກໍໄດ້. ເອົາຂຸດປັ່ນໄປກ່ອນ ແລ້ວຈຶ່ງອັນນັ້ນ. ບໍ່ ດິນບໍ່ແຈບ ດິນມັນບໍ່ແຈບເນາະ. ໂດຍ ອໍ ມັນຊິຂຶ້ນໄດ້ເຕັມທີ່. ຫົວກໍໃຫຍ່ບັດນີ້ຕິ. ໂອ້ ຊິໄດ້ກິນນຳບ່າວຄຳຫຼ້ານີ້ແລ້ວຊະ. ໂອ້ ໃຫຍ່ສ່ຳຮອດຄະນາເນາະ ຄູ່ມັນກໍໄດ້ ສ່ຳຊິປູກບາດນີ້ ປູກສາມແຖວ. ເອີຍ ມັນ ນ້ຳເຄືອມັນກໍອອກເດ້ເນາະ ແມ່ນບໍ່? ມັນອອກເດ້ ມັນຊິມີຕິ່ງເນາະ ມັນຊິມີຕິ່ງ. ເບິ່ງໄປພີ່ນ້ອງເອີຍເນາະ ເບິ່ງເດ້. ໂອ້ຍ ລະວັງເດ້. ພໍບໍ່? ຮອດນີ້ພໍເນາະ. ຮອດນີ້ພໍແລ້ວສ່ຳນີ້. ເພິ່ນບອກວ່າໃຫ້ໄປຂຸດເອົາອັນນ່າ ຫຍ້າເນາະພີ່ນ້ອງເນາະ ຫຍ້າຂິວ ກົກເທີນຫັ້ນແຫຼະ ກົກເທີນ ມາໂຮຍໆໆ ແລ້ວເຮົາກໍເອົາຂີ້ດິນມາ ອັນນ່າ ປ້ານຂຶ້ນອີກ ໃຫ້ຖົມນະ ວ່າໄດ້ກໍໄດ້ ໃຫ້ຂີ້ດິນມັນໂຄ້ງ. ມັນກະ ຫົວມັນກະຊິໃຫຍ່ ເພິ່ນວ່າຫັ້ນນະ ພີ່ນ້ອງເອີຍເນາະ. ຍັງອາບນ້ຳຢູ່ ທ້າວແມັກນະ? ອາບຢູ່. ໂອ້ ຫຍຸ້ມເອງອາບເອງເນາະ ເກັ່ງອີ່ຫຼີ. ເອົາ ເບິ່ງໄປພີ່ນ້ອງເອີຍ. ໃຫຍ່ໜຶ່ງເນາະ. ເປັນຈັ່ງໃດ ນ້ຳມີບໍ່? ຈິກເອົາ. ໂອ້ ເນາະ ຕົກກໍບໍ່ພໍໄດ້ວ່າຊັ້ນ. ກໍບໍ່ເຮັດຜົນແຕ່ງຫັ້ນ. ຕ່າງກັນ ຕ່າງກັນ ຢູ່ທາງບ້ານເຂົາເປັນບ່າວເປັນສາວເບິດພີ່ນ້ອງ. ໂອ້ ບັດມາທາງພີ້ບັດກຳລັງດຳວ່າຊັ້ນ. ຕ່າງກັນຢູ່ ບໍ່ຄືກັນ. ຢູ່ບ້ານ ໂອ້ຍ ເບິ່ງນາບ່າວວຽງແຮງຄັກ ອອກໝາກແລ້ວວ່າຊັ້ນ ອອກໝາກແລ້ວນາບ່າວວຽງ. ໂອ້ ອັນນີ້ບໍ່ ອັນນ່າ ບ່າວຄຳຫຼ້າ? ໃສ່ໆ ໂອ້ ນີ້ເດ້ພີ່ນ້ອງເອີຍເນາະ. ເບິ່ງ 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 ຊິພາພໍ່ແມ່ພີ່ນ້ອງມາເບິ່ງເຄືອມັນເນາະ. ຄືນີ້ແຫຼະເຄືອມັນແລ້ວນີ້. ໂອ້ໂຕ ເຝົ້າເຮັດເຝົ້າປູກເດ້ເນາະ ມັນຊິຕຶກເນົາເດ້ນີ້. ໂອ້ ກຳລັງແຕກຮາກເນາະ. ນີ້ເດ້ພີ່ນ້ອງເອີຍເນາະ. ໂຕສີອິດນີ້ມັນກໍຊິເປັນໂຕອິດເນາະ ໂຕນີ້ຊິເປັນໃຈເດືອງໂຕນີ້ນະ. ໂຕລຳຂຽວແລ້ວມັນແກ້ວອິດ. ໂອ້ ໂຕສີອິດນະເປັນໃຈໄຂ່. ອັນນີ້ບໍ່? ອັນນີ້ໃຈໄຂ່ບໍ່ໂຕນີ້ນະ? ໂດຍ. ໂຕນີ້ເປັນໃຈອິດ. ໂດຍ. ເອົ້າ ຄິດວ່າເປັນໃຈເດືອງແລ້ວ ຄິດວ່າເປັນຄືເຄືອມັນຊິດອກເນາະ. ລາວປູກໄວ້ພີ່ນ້ອງເອີຍ ນີ້ເດ້ ປາດໂຕ ຄືຢູ່ດອກເນາະ. ປູກໃຫ້ຕິດເດີວ່າຄຳຫຼ້າ. ໃຊ່ແມ່ນວ່າມາງັດກິນຂອງລາວເດ້ນີ້ ຈັກໜ່ອຍນີ້ ບັດມັນເປັນໝາກ. ພຸ້ນບໍ່ ເດືອນໃດກໍບັດນີ້? ຖ້າເຮົາປູກຊ່ວງນີ້ກໍຊ່ວງເດືອນ 9 ເດືອນ 10 ກໍຊິກົ່ນໄດ້. ເຮົາກ່ຽວເຂົ້າແມ່ນບໍ່? ເດືອນ 9 ເດືອນ 10 ເນາະ. ໂດຍ. ຖ້າປູກຊ່ວງນີ້ກໍເດືອນກ່ຽວເຂົ້າແລ້ວເລີຍ. ພີ່ນ້ອງເອີຍ ກົມມາຂໍແລ້ວຈົນແປດເນາະບັດນີ້. ມີຢູ່ໃນກະຕ່ານີ້ ມີຢູ່ບໍ່? ໂອ້ຍ ບໍ່ຄຳຫຼ້າເຮົາ ມາຂໍເຮົາ. ເອົາ ກິນຢູ່ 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 ແລ້ວກ່ອນຈັ່ງເອົາ ໃຫ້ບໍ່ຄຳຫຼ້າເອົາ. ພໍໄດ້ງ່ວງ ແກ້ງ່ວງນອນນີ້ນະ ພີ່ນ້ອງເອີຍເນາະ. ອ້ຍ ຢ້ານເດ້ ສຽວເດ້ກີ້ນີ້ ພີ່ນ້ອງເອີຍເນາະ. ແມ່ນແທ້ໆ ເຖົ້າແມັກ ເອົານ້ຳໄປເປື່ອຍ. ແລ້ວນີ້ພີ່ນ້ອງເອີຍເນາະ ຟຣີແລ້ວ ກໍວ່າເຮັດຮົ້ວກໍໄດ້ ເຈົ້າກໍຈົ່ງອັນນ່າ ອັນນີ້ນຳພ້ອມ ປະຕູເດ້ເນາະ. ປະຕູມານີ້ ເສົາມາສົ່ງເບິດແລ້ວບັດນີ້ເນາະ. ໂອ້ ບົກຈັກກ້ອນນະ? 1,000. ໂອ້ ເນາະ ເພິ່ນໄດ້ບົກແລ້ວເດ້ ບ່າວຄຳຫຼ້າເອີຍ. ເຮືອນເຈົ້າເດ້ຊະ. ມື້ແລງມາລັກ ມື້ແລງຊິໄປລັກເອົາເນາະ. ຢ້ານງົບເບິດບໍ່? ຊິປຸກທາງໃດນີ້? ໃກ້ໆກັນນີ້ເນາະ. ມັນຕ້ອງໄດ້ເສຍສະຫຼະກົກໄມ້ແດ່ຈັກເນາະ. ໂອ້ ໂຕໜຶ່ງ ໂອ້ ປູກເພື່ອຊິໄດ້ຊ່ຳນີ້ເດ້ນີ້. 3 ປີເນາະ. ໂອ້ຍ ກົ້ນບໍ່ຮອດມື້. ປັນໃຫ້ບ່າວຄຳຫຼ້າປູກນຳເລີຍ ພໍດີເລີຍຊະເນາະ ບ່າວຄຳຫຼ້າ ຊ່ວຍກັນຂຸດເນາະ. ແຕ່ແຖວນີ້ແຫຼະ ຊິໄດ້ອອກເບິດແລ້ວແຖວນີ້ເນາະ. ໂອ້ ຕັດໃຫ້ມັນອັນນ່າ ກ້ຽງມັນກ່ອຍ ພີ່ນ້ອງເອີຍເນາະ. ເອົາກົກເທີນມາໃສ່ບໍ່? ກົກເທີນບາດນີ້ນະ. ເມື່ອຍບໍ່? ເມື່ອຍກໍເຊົາເມື່ອຍກ່ອນ ມັນຮູ້ສຶກວ່າຄືຊິແດດໆ. ຊິແດດ. ເຈົ້າບໍ່ຮ້ອນບໍ່? ຮ້ອນຢູ່. ຂ້ອຍຄືຮ້ອນແທ້ຊິດອກ. ຂ້ອຍກໍຮ້ອນຄືກັນ. ໄປໆໆ ໄປນັ່ງໃສ່ຮົ່ມກ່ອນໄປ. ແລ້ວກ່ອນ ແລ້ວກ່ອນ ແລ້ວຈັ່ງນັ້ນ ຕັດກົກເທີນ. ແລ້ວຈັ່ງຕັດກົກເທີນໃສ່ ພີ່ນ້ອງເອີຍ. ໂອ້ ລັກເຮັດກ່ອນເປັນຫຍັງອັນນີ້ເນາະ? ລັກກໍເຮັດກ່ອນເພິ່ນເປັນຫຍັງນີ້ຫວາ? ໂອ້ ກໍໄດ້ຢູ່. ຊື່ຄືງູລອຍນີ້ຕິ. ເດ້ພີ່ນ້ອງເອີຍ ປໍ ເອົ້າ ອັນນີ້ເພິ່ນເຮັດມື້ເຊົ້ານີ້ເດ້ນີ້ເນາະ ແຖວນີ້ ເຮັດມື້ເຊົ້ານີ້ບັດພ້າວເລີຍເນາະ. ພ້າວເມືອດ່ວນ ເພາະວ່າມັນອັນນັ້ນພີ່ນ້ອງເອີຍເນາະ. ຫ້ອງນ້ຳຍັງບໍ່ເອົາເຂົ້າເລີຍ. ເອີ ເອົາ ກະໄດ້ກ່ອນກໍໄດ້. ພັກຜ່ອນກ່ອນພີ່ນ້ອງເອີຍ. ຮ້ອນແທ້ຮ້ອນວ່າ ເອົ້າໆໆ ອີກ. ຫາກສຽງຟ້າຮ້ອງເບິດຕຶ້ມຕາມໃດ. ເອີ້ນເຈົ້າບໍ່? ບໍ່ໄດ້ເອີ້ນເນາະ. ແຫຼະພີ່ນ້ອງເອີຍເນາະ. ຮະ? ກິນເຢັນໆກ່ອນເນາະ. ໂອ້ ມື້ນີ້ຊ່າງເພິ່ນບໍ່ມາ ວ່າຊິນັ້ນ ວ່າຊິເຮັດແນວໃດ ວ່າຊິເຮັດກິນຫຍັງໃຫ້ຊ່າງມື້ນີ້. ເອົາ ຄິດຢູ່ເດ້ນີ້ເນາະ. ກະພໍດີຊ່າງເພິ່ນເມືອພໍດີເລີຍ. ຊ່າງເພິ່ນເມືອ. ບໍ່ມີຜູ້ໃດມາເດ້ພີ່ນ້ອງເອີຍ ມື້ນີ້ນະ ບໍ່ມີຜູ້ໃດມາ. ລືມເຂົາເມືອກິນເນາະ. ຮະ? ບອກລືມບໍ່ມີເນາະ. ຕູດກັບທ່ຽງ ຍັງບໍ່ໄດ້ກິນເຂົ້າທ່ຽງເນາະ. ຮ້ອນເອົ້າພີ່ນ້ອງເອີຍເນາະ ຮ້ອນແທ້ໆ ຈັ່ງວ່າ ປູ້ ຝົນນີ້ຕົກແນ່ນອນ. ນັ່ງກ່ອນເດີພີ່ນ້ອງເດີເນາະ ນັ່ງໂອ້ລົມນັ່ງຄຸຍກັນກ່ອນ. ບໍ່ແຊນເດ້ວ່າຊິເຂົ້າມາຢູ່. ບລັອກນະມາສົ່ງແລ້ວພີ່ນ້ອງເອີຍເນາະ ບລັອກມາແລ້ວ ບລັອກນັ້ນ ມາສົ່ງໄດ້. ນ້ອງສະຫຼາຖ່າຍ. ນ້ອງສະຫຼາບໍ່ຖ່າຍ? ແມ່ນ. ຖ່າຍຄລິບເນາະ. ຖືວ່າເພິ່ນມາສົ່ງແລ້ວ. ປູນເດ້ຫາ ປູນກໍມາແລ້ວ. ປູນກໍມາແລ້ວ. ໂອ້ຍ ຈັກສອບ ສອງສອບ. ແມ່ນບໍ່ ສອງ? ສອງ. ເຂົາບອກວ່າຫ້າຕິ. ເຂົາຕັດລົງບໍ່ພໍ. ໂອ້ ຢ້ານນັ້ນເດ້. ບລັອກ 200. ບລັອກ 200 ເນາະ. ບລັອກ 200 ເອົາ ເພາະວ່າປູນມີຢູ່ວ່າຊັ້ນຫັ້ນນະເນາະ. ປູນຍັງວ່າມີຢູ່ ກໍເລີຍວ່າຕັດເອົາບລັອກໃຫ້ໄດ້ 200 ພໍ. ການກໍ່ ການເທຄານ ຍົກເສົາເທຄານເນາະ. ກໍ່ແອວເທຄານເພິ່ນນີ້ ໃຫ້ເພິ່ນກໍ່ຂຶ້ນຮຽບຮ້ອຍແລ້ວ ເຮົາເອົາຂີ້ດິນເຂົ້າ. ຕໍ່ໄປວຽກການງານນີ້ກໍຄືຊິຫຼາຍ ຫຼາຍຢູ່ພີ່ນ້ອງເອີຍເນາະ. ນີ້ກໍຊ່າງແກ້ວວ່າຊິໄດ້ກິນນ້ຳເຢັນໆນີ້ເດ້ນີ້ເນາະ ເມືອກ່ອນເນາະ. ເຕັມຮ້ອຍ. ເມືອກ່ອນ ຊ່າງແກ້ວວ່າ ພ້າວ ແລ້ວກໍນອນ. ບໍ່ຈັກຫຍັງດອກ ເຮືອນໃກ້ກັນກໍບໍ່ຈັກກັນນະ ບໍ່ຈັກຫຍັງເນາະ ເຮືອນໃຜເຮືອນມັນນະ ບໍ່ຮູ້ເລີຍວ່າມັນເປັນຫຍັງ. ຜິດສັງເກດບໍ່ ມັນງຽບ ມັນງຽບແລ້ວຊັ້ນນະ ຄັນຜົວລາວບໍ່ເຫັນນະ ບໍ່ມີໃຜເຫັນອອກໄປເນາະ. ໃຜກ້າເຂົ້າ? ບໍ່ມີໃຜແລ້ວກ້າເຂົ້າ ເຮືອນໃຜເຮືອນລາວ. ຜົວລາວບໍ່ເຫັນ ຜົວລາວແລ້ວເຫັນຄົນແລກເລີຍ ເຫັນແລ້ວກໍເຂົ້າໄປກອດເມຍແລ້ວລາວວ່າ ເຕັມເບິດແລ້ວເລືອດລາວວ່າ. ເຫັນ ຍັງຕິດກະໂຕຢູ່ບໍ່? ຕິດແຫຼະ ຕິດເບິດແລ້ວ ສົ້ງເສື້ອລາວ ຍັງບໍ່ແຫ້ງບໍ່ເລືອດ? ແຫ້ງນຳສົ້ງນຳເສື້ອແຫຼະ ແຕ່ບັດໂຕລາວບໍ່ເຫັນ ເພິ່ນບໍ່ໃຫ້ເຂົ້າ. ແຫ້ງນຳສົ້ງນຳເສື້ອນີ້ບໍ່ແມ່ນ ແລ້ວກໍ ເຂົາຊິມາເຫັນສອງມື້ ເຂົາວ່າອັນນັ້ນແຫຼະ ແຕ່ວານນີ້ ຂ້ອຍວ່າ. ເຮົາກໍບໍ່ຮູ້ຄືກັນ. ເບິ່ງໄປ ຟັງເບິ່ງ ຟັງເບິ່ງທາງແກ້ວນະ ກໍເມືອເບິ່ງເດີ ກໍເມືອເບິ່ງ ຟັງເບິ່ງວ່າ. ອ້າຍເອີຍ ນຸ່ງແມ່ເສື້ອນັ້ນ ນຸ່ງເສື້ອກ່ອນ. ຕາວັນ ພານ້ອງນຸ່ງເສື້ອ. ລໍເບິ່ງວ່າທາງແກ້ວເພິ່ນຊິວ່າຈັ່ງໃດເນາະ ເລື່ອງລາວໂຕນີ້ ພີ່ນ້ອງເອີຍເນາະ. ເພາະເຮົາເຂົ້າໄປນະ ມັນ ເຈົ້າໜ້າທີ່ເພິ່ນຍັງນັ້ນນັ້ນເດ້ ມັນບໍ່ຄືແບບວ່າ ເຮົາເບິ່ງແລ້ວມັນຄືແບບ ເຄີຍແບບໄປເລີຍຫັ້ນນະ ແບບນັ້ນນະ. ອັນນີ້ມັນເປັນແບບວ່າ ແບບປະເພດພວກ ຊຸມທີ່ເປັນແບບຄະດີຄາດຕະກຳຫຼາຍກວ່າ. ຖ້າເປັນແບບວ່າ ນອນຢູ່ໆ ແລ້ວໄປເລີຍນະ ມັນກໍມີຫຼາຍຄົນຢູ່ແບບນັ້ນນະ ແລ້ວມັນກໍຊິບໍ່ຫຍຸ້ງຍາກເຈົ້າໜ້າທີ່ປານໃດເນາະ. ແມ່ນ. ອັນນີ້ມັນເປັນແບບວ່າ ລະດັບມືພຸ້ນ. ອັນນີ້ມັນມີການທຸບມ້າງເພແລ້ວ ມັນຮູ້ສຶກວ່າ ໂອ້ ມັນເປັນເລື່ອງໃຫຍ່ເດ້ນີ້ຫວ່າ ເປັນເລື່ອງໃຫຍ່ແບບນີ້ນະ. ແຕ່ຫົວແລງວານນີ້ພຸ້ນ. ສາເຫດປະມານເບິ່ງ ເນາະ. ແມ່ນ. ນີ້ແມ່ນແຕ່ຫົວແລງມື້ວານນີ້ເນາະ ແຕ່ປະມານ 4-5 ໂມງ. 4 ໂມງ ກະຄົນບໍ່ໃກ້ນະ. ເຮືອນລາວມັນເປັນເຮືອນແຖວນັ້ນ ພີ່ນ້ອງ ບໍ່ໄດ້ຫຍຸ້ງໄດ້ຍິນຫຍັງໃດແຫຼະ. ຟັງເບິ່ງແຫຼະ ຟັງເບິ່ງຊ່າງແກ້ວເພິ່ນວ່າຊິວ່າແນວໃດ. ວ່າສືບທອດຕໍ່ທັນກະ ເພິ່ນກະຊິເບິ່ງໄດ້ມຸງໃນມືຫັ້ນແຫຼະ. ເພິ່ນບໍ່ໃຫ້ໃຜໄປໃກ້ເລີຍ ປະຕຸງປະຕູເພິ່ນບໍ່ໃຫ້ຈັບເລີຍນະ ເພິ່ນບໍ່ໃຫ້ຈັບເລີຍ. ມືປຸງມືເປົ່າແຖວເຂດເຮືອນເພິ່ນນະ ຕຳຫຼວດສັ່ງຫ້າມບໍ່ໃຫ້ເຂົ້າໃກ້ເດ້ ຢ້ານມີຮອຍມືແນວນັ້ນແນວນີ້ເດ້. ໂອ້ຍວ່າ ອັນຕະລາຍຢູ່ເດ້. ຄືກໍສົງສານລາວຢູ່ພີ່ນ້ອງ ເຮັດໄດ້ຊະ ລາວຖືມາແບບນັ້ນເນາະ. ອາຍຸໄຂລາວຖືມາແບບນັ້ນເດີພີ່ນ້ອງເດີ. ເອົາຊະພີ່ນ້ອງເນາະ ດຽວຖ້າບໍ່ແສນມາກ່ອນ ແບັດກໍເບິດ. ບໍ່ຈິດຄືວ່າສາກຢູ່ແບັດນະ ຄື ສາກໃສ່ໄຟແສງອາທິດເດ້ ບໍ່ ໂດຍ ສຽບໄປ ໄປເຂົ້າສຽບ ວ່າດອກເອີຍ ໄດ້ ໄດ້ ພ້ອມແດດມື້ນີ້. ຊ່ວງນີ້ໄດ້ຢູ່ໄດ໋. ບໍ່ຈິດສາກ ສາກກວ່າເຕັມເລີຍໄດ໋ ໃຫ້ເວລາສາກເທື່ອດຽວໜຶ່ງໂລດ ຄືວ່າເບິດ. ເອົ້າ ເບິ່ງ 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 ມັນບໍ່ຢາກດີເດ້ພີ່ນ້ອງ ໝູ່ຊື້ຄືວ່າ ໂອ້ຍ ດີແທ້ວ່າຊັ້ນນະ ບັດໝູ່ຊື້ນະ. ມັນຢາກເຄື່ອນແຫຼະພີ່ນ້ອງເອີຍເນາະ. ຄັນບໍ່ມີນີ້ກໍບໍ່ໄດ້ເດ້ພີ່ນ້ອງເອີຍເນາະ. ໂອ້ ສັ່ງມາແຕ່ໄທ ເຈົ້າມາແຕ່ໄທ ຂອງບໍ່ແສນນີ້. 500 ຂອງບໍ່ແສນນະ ອັນນັ້ນແຫຼະ ມາແຕ່ໄທແລ້ວນະ ມັນກໍໄດ້ດີ. ເຮົາຊື້ຢູ່ບ້ານເຮົາມັນເປັນແນວນີ້ພີ່ນ້ອງ. ໂອ້ ບໍ່ຊື້ກໍໄດ້ຢູ່ບ້ານເຮົາ ເຂົາຕົວະຂາຍໃຫ້ກັນຊື້ ຄວາມຊື້ເດ້ແພງຄັບ 500,000 550,000 ຊື້ນະ ເຈົ້າຂອງບໍ່ແສນ 500 300,000 ປາຍ. ໂອ້ຍເນາະ ເອົາຊະ ເອົາ ສະບາຍດີ ສະບາຍດີ ສະບາຍດີ. ໂອເຄ ພໍ່ແມ່ພີ່ນ້ອງເນາະ ຕິດຕາມຮັບຊົມໄປນຳກັນວ່າຊິເປັນແນວໃດເດີ ພໍ່ແມ່ພີ່ນ້ອງເດີ.